ບາຍດີພີ່ໂບ້ ມື້ນີ້ຂ້າພະເຈົ້າກໍຈະໄປຫາກະປູຕາມເຊັ່ນເກົ່າເຊັ່ນເຄີຍ. ມື້ນີ້ເຮົາຈະໄປຢາມເອົາເລີຍ ເພາະວ່າຕອນໄປໃສ່ຫັ້ນເຮົາບໍ່ໄດ້ຖ່າຍເນາະ ໄປຖ່າຍຕອນຢາມເລີຍ. ເອົາງ່າຍໆ ສັ້ນໆ. ບໍ່ຮູ້ວ່າຊິຖືກຈັກໂຕມື້ນີ້. ມື້ນີ້ເຮົາໄດ້ກະສຸມມາສອງໜ່ວຍ ກະສຸມເອົາກະປູ ຢືມນຳພີ່ນ້ອງໜ່ວຍໜຶ່ງ ຂອງເຮົາເອງໜ່ວຍໜຶ່ງ. ເອົາ ທ່ານຜູ້ຊົມລອງທາຍເບິ່ງວ່າ ໝົດສອງກະສຸມຫັ້ນ ມັນຖືກຈັກໂຕ ຄອມເມັນມາ. ຕອນນີ້ເຮົາຮອດກະສຸມແລກເນາະ ເປັນກະສຸມເຮົາເອງ ຖືວ່າໄດ້ໃສ່. ແຕ່ເປັນເຮົາກໍຈົກທາງປາກມັນເນາະ ຢ້ານວ່າມີກະປູທີ່ວ່າມັນຊິອອກ ມັນຍັງຄາຢູ່ກັບຫັ້ນ ກໍເລີຍຈົກມັນກ່ອນ ແລ້ວກໍຈົກອ້ອມແອ້ມເນາະ ທາງຂ້າງ ມີກະປູບໍ່? ຖ້າບໍ່ມີເຮົາກະຍົກຂຶ້ນເລີຍ ຖ້າມີເຮົາກະຈັບ ແລ້ວກະເອົາມາໃສ່ໃນກະສຸມມັນຄືນ. ກຳລັງຈົກເບິ່ງ. ທ່ານຜູ້ຊົມວ່າຖືກຈັກໂຕ ກະສຸມນີ້ ລຸຍເບິ່ງ. ກະສຸມນີ້ຖືກບໍ່ຫຼາຍ ຖືກແຕ່ສາມໂຕ ຫຼຸບຢ່າງໃຫຍ່ ໄດ້ກະປູແຕ່ສາມໂຕ ເພາະວ່າຢູ່ອັນນີ້ໃກ້ຊິຮອດຍອດຫ້ວຍ ກະບໍ່ມີ ກະປູບໍ່ມີຫຼາຍ. ອັນນີ້ລົງລຸ່ມແດ່ໂຕນີ້. ອັນນີ້ໂຕໜ່ວຍຢືມພີ່ນ້ອງ ຊຸມໜ່ວຍນີ້ ຊຸມໜ່ວຍນ້ອຍກວ່າ ວ່າຊິຖືກຫຼືບໍ່ ເບິ່ງກັນ. ຕັ້ງກ້ອງລຽບຮ້ອຍ ໄປຜູ້ດຽວ ບໍ່ມີໃຜຈັບກ້ອງໃຫ້ ຄືເກົ່າ. ຈົກເບິ່ງທາງຂ້າງອ້ອມແອ້ມ ມີກະປູບໍ່? ຖ້າບໍ່ມີກໍຍົກຂຶ້ນ. ສາມ ສອງ ໜຶ່ງ ຍົກ. ໂອ້ ບໍ່ທັນຍົກ ຍົກແລ້ວ ໜັກເວີຍ ໜັກໆ. ໂອ້ ຖືກຫຼາຍຢູ່ພີ່ນ້ອງ ໜ່ວຍນີ້ ກະສຸມຕົວຢືມເຂົາໄດ້ຖືກຫຼາຍຢູ່. ຄືຊິກຸ້ມຄ່າຢູ່ດອກ ເຈົ້າຂອງມັນວ່າ ຖ້າເອົາໃຫ້ກະປູໃຫ້ເພິ່ນຫັ້ນນະ ບໍ່ຮອດຫ້າໂຕ ເພິ່ນບໍ່ໃຫ້ຢືມ ກະຊິກວ່າຫ້າໂຕ. ໄປເບິ່ງກ່ອນ ຖືກຈັກໂຕ ເດ້ ຫຼາຍເຕີບ ນີ້ ນີ້ ທາງນີ້ຊິອອກມາ. ກະປູນ້ຳ ກະປູດຳ ນີ້ອອກແລ້ວ ອອກແລ້ວກໍຈັບໃສ່ຄືນ. ໜ່ວຍນີ້ຖືກ 11 ໂຕ ເຮົາຈະແບ່ງປັນໃຫ້ເຈົ້າຂອງກະສຸມນີ້ຫ້າໂຕ ແລ້ວເຫຼືອໃຫ້ເຮົາຫົກໂຕ. ຖືກຫຼາຍເຕີບ ພໍໄດ້ເຮັດກິນ ເຮັດກິນແນວອື່ນບໍ່? ຈີ່ ຈີ່ກິນ ແລ້ວກະຈີ່ຈົນມັນສຸກ ແລ້ວຕຳແຫຼກໆເນາະ ຕຳເອົາແຕ່ອັນນັ້ນ ບໍ່ເອົາ ບໍ່ເອົາແຂນຂາ ຕີນມື ງາມມັນກະບໍ່ໃສ່ດອກ ເອົາແຕ່ໂຕມັນຫັ້ນ ໄປຕຳແຫຼກໆ ກິນແຊບຄືກັນ. ຜູ້ຄົນມັກເຂົາເອົາຜັກລາບ ລາບຈ້ຳ ຜັກອີ່ຫຍັງແຫຼະ ຜັກກະແຍງ ຜັກອີ່ຫຍັງ ແຍກຄິວໆຫັ້ນນະ ແຊບຄືກັນ. ໄດ້ເວລາຍ່າງກັບເມືອເຮືອ. ແລະ ມາຮອດນີ້ ວິດີໂອຂອງຂ້າພະເຈົ້າກໍຈະສິ້ນສຸດລົງແລ້ວເນາະ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່. ເຊລຟີກ່ອນ. ບໍ່ມ່ວນພີ່ນ້ອງ ໄປໃສ່ຕອນແລງ ຕອນເຊົ້າໄປຢາມ ບໍ່ໄດ້ລຸກເດິກຕື່ນເຊົ້າແດ່. ຄືວິດີໂອເຮົາລົງທຳອິດແມ່ນເຮົາປະກອບສຽງເພງ ມັນຕິດລິຂະສິດ ກໍເລີຍປ່ຽນເອົາສຽງອອກ ອັນນີ້ສຽງອອກ ອອກເບິດເລີຍ. ສຽງຕົ້ນສະບັບກໍອອກ ອັນນີ້ບັນທຶກໃໝ່ ບັນລະຍາຍໃໝ່. ຕອນນີ້ເຮົາກຳລັງແບ່ງກັບເຈົ້າຂອງ ກະສຸມໜ່ວຍນ້ອຍໆເນາະ ຖືວ່າຖືກຫຼາຍ ຖືກ 11 ໂຕ ແບ່ງໃຫ້ເພິ່ນຫ້າໂຕ ແລະ ໃຫ້ເຮົາຫົກໂຕ.